ເວບຟ້າກັບເວບແດງ ມັກເວບໃດ? ເວບຟ້າຫຼາຍກວ່າເວີຍ. ຄຳຖາມທີ່ແບບແປກປະຫຼາດ. ເອົ້າ ກໍໄຟຊັອດຕາຍແລ້ວ. ໄຟຊັອດຕາຍແລ້ວ. ບໍ່ໄດ້ກາຍເດ້ ບໍ່ໄດ້ກາຍ ບໍ່ໄດ້ກາຍ. ອັນນີ້ຢູ່ໃນຫ້ອງເສັງ ອາຈານແບບຫຼັບຊີ້ນະ ມັນດີໜ້ອຍໜຶ່ງເນາະ ຈົກຂຶ້ນມາຊີ້ນະ. ອັນນີ້ເປັນທັກສະສ່ວນໂຕ. ສະບາຍດີທຸກຄົນ, ມື້ນີ້ໂນ່ເອງເນາະ ມາຢູ່ທີ່ ມຊ ຫຼື ມະຫາວິທະຍາໄລແຫ່ງຊາດ ພ້ອມກັບທີມງານສະມາດສະເປັກ. ສຳລັບພາລະກິດມື້ນີ້ນີ້ ເຮົາຊິໄປສ່ອງສາວ ບໍ່ແມ່ນເນາະ ເຮົາຊິມາສຳພາດນັກສຶກສາວ່າຊ່ວງໄຟນອນນີ້ ເພິ່ນໃຊ້ໂທລະສັບເຮັດຫຍັງແດ່. ໄປເບິ່ງນຳກັນເລີຍ. ຊ່ວຍແນະນຳໂຕແດ່ວ່າຊື່ຫຍັງ ອາຍຸເທົ່າໃດ ແລ້ວກະຮຽນຢູ່ຄະນະໃດ? ສະບາຍດີ ຊື່ນາງ ອຸໄລພອນ ອວນຄຳຈັນ ເອີ້ນວ່າອາເບບີກະໄດ້ ອາຍຸ 21 ປີ ຮຽນຢູ່ທີ່ຄະນະວິທະຍາສາດທຳມະຊາດ ປີ 2. ຢາກຖາມອາເບບີນີ້ວ່າ ປົກກະຕິນີ້ໃຊ້ໂທລະສັບເຮັດຫຍັງແດ່? ໃຊ້ໂທລະສັບສ່ວນຫຼາຍກະໄວ້ເບິ່ງບົດຮຽນ ເສີດຫາຂໍ້ມູນຕ່າງໆ ຫຼືບໍ່ກະເບິ່ງຢູທູບ ຟັງເພງ ໄວ້ຫຼິ້ນປຽໂນ ອີ່ຫຍັງປະມານນີ້ນະ. ຊ່ວງໄຟນອນນະ ໃຊ້ໂທລະສັບເຮັດຫຍັງແດ່? ໃຊ້ໂທລະສັບໄວ້ຄົ້ນຫາບົດຮຽນທີ່ແບບເຮົາບໍ່ເຂົ້າໃຈ ທີ່ແບບອາຈານອະທິບາຍໄປແລ້ວຍັງບໍ່ລະອຽດ ເຮົາກໍໄປເສີດຢູ່ກູໂກ້ຕື່ມ ແລ້ວກໍສະຫຼຸບບົດຮຽນໄວ້ເສັງ. ຊ່ວງໄຟນອນນີ້ໃຊ້ໂທລະສັບເຮັດຫຍັງ? ຊ່ວງໄຟນອນກະໃຊ້ຖ່າຍບົດຮຽນມາ ຖ່າຍບົດຮຽນກັບໝູ່ ແຕ່ວ່າຄົ້ນຄວ້າ ບໍ່ໄດ້ກາຍເດ້ ບໍ່ໄດ້ກາຍ ບໍ່ໄດ້ກາຍ. ມີບາງອັນສະໄລອາຈານເຮົາສົ່ງໃຫ້ມາທວນ ເຮົາກໍເບິ່ງຕາມໂທລະສັບເລີຍ. ກະຂໍໂທດນຳອາຈານໜຶ່ງເນາະ ຖ້າຊິເສັງແທ້ໆນີ້ນະ ຈະເກັບບົດຮຽນທີ່ຈະເສັງນະໄວ້ໂທລະສັບ ອັນນີ້ແນ່ນອນຢູ່ລະ. ປົກກະຕິຈະຈັບຈຽນບໍ່ ດຽວນີ້ທັນສະໄໝລະ ຈັບໂທລະສັບມາເບິ່ງ. ແຕ່ວ່າກໍລະນີໜຶ່ງ ກໍລະນີຢູ່ໃນຫ້ອງເສັງ ອາຈານແບບຫຼັບຊີ້ນະ ມັນດີໜ້ອຍໜຶ່ງເນາະ ຈົກຂຶ້ນມາຊີ້ນະ. ອັນນີ້ເປັນທັກສະສ່ວນໂຕ ແຕ່ວ່າບໍ່ຄວນເອົາໄປເຮັດຕາມ ແຕ່ດີເດ້. ຖ້າເຄີຍກ່າຍນີ້ ບອກກົນລະຍຸດໄດ້ບໍ່ ການກ່າຍໃຊ້ໂທລະສັບ? ທີ່ເຄີຍມາກໍເອົາໃສ່ກັບສໍເນາະ ກັບສໍ ເປັນລຸ້ນແບບຢູ່ຂ້າງໜຶ່ງມັນປິດໄວ້ ອີກຂ້າງໜຶ່ງມັນເປັນໃສໆ ສະໄລເລີຍບາດນັ້ນ ສະໄລຕາມ ອາຈານມາກໍພັບ ພັບອອກອັນນັ້ນ. ສຸດຍອດເລີຍ ດຽວຊິໄປໃຊ້ ແລ້ວແຕ່ເລີຍເນາະ ແລ້ວແຕ່ເລີຍ ບໍ່ໄດ້ຈົດລິຂະສິດເລີຍໂຕນີ້. ຖ້າເຮົາເອົາມືຂອງເຮົານີ້ນະ ໄປຈຸ່ມນ້ຳ ແລ້ວໄປແຍ່ປລັກໄຟ ຄິດວ່າເຮົາຊິເສັງໄຟນອນຜ່ານບໍ່? ເປັນຄຳຖາມທີ່ແບບແປກປະຫຼາດ. ເອົ້າ ກໍໄຟຊັອດຕາຍແລ້ວ ໄຟຊັອດຕາຍ ບໍ່ໄດ້ເສັງຊ້ຳ. ແມ່ນ. ຖ້າເຮົາເອົາມືເຮົານະ ໄປຈຸ່ມນ້ຳແລ້ວໄປແຍ່ປລັກໄຟ ຈະຊ່ວຍເຮົາເສັງໄດ້ບໍ່? ອັນນັ້ນມັນລວຍຕິ ອັນນັ້ນ ກະບໍ່ໜ້າຈະເສັງໄດ້ ໜ້າຈະໄປນອນໂຮງໝໍຫຼາຍກວ່າ ຄິດວ່າ. ເວບຟ້າກັບເວບແດງ ມັກເວບໃດ? ເວບຟ້າຫຼາຍກວ່າເວີຍ. ເວບຟ້າ. ຮູ້ວ່າເວບຟ້າແມ່ນຫຍັງ? ກະໜ້າຈະຮູ້ແຫຼະເນາະ ໜ້າຈະຮູ້. ມັກເວບຟ້າຫຼືເວບແດງ? ຫຍັງກະໄດ້ແຫຼະ ຫຍັງກະໄດ້. ເພາະທີ່ໝາຍເຖິງຫັ້ນນະ ເວບຟ້າແມ່ນເຟສບຸກ ເວບແດງແມ່ນຢູທູບ. ອໍ ທັງສອງຫັ້ນແຫຼະ ສີຟ້າກະດີ ຢູທູບນີ້ເບິ່ງກ່ອນນອນ ມັນເບິ່ງໄປລະເພີນລະຫຼັບໄປເລີຍ. ອໍ ເວບແດງນີ້ເບິ່ງກ່ອນນອນເລີຍ ເວບແດງ. ສຸດທ້າຍນີ້ເນາະ ຢາກຝາກຫຍັງໃຫ້ກັບໝູ່ເພື່ອນບໍ່ ນັກສຶກສາທີ່ກຳລັງເສັງໄຟນອນນີ້? ສູ້ໆ ເຮັດໃຫ້ດີທີ່ສຸດ ຕາມທີ່ວ່າຄວາມສາມາດຂອງເຮົາ ບໍ່ຕ້ອງໄປຄິດເຖິງອະນາຄົດວ່າມັນຈະເປັນແນວໃດ ເຮັດປັດຈຸບັນໃຫ້ດີທີ່ສຸດກໍພໍແລ້ວ. ອໍ ຊຶ້ງຫຼາຍ ຊຶ້ງຫຼາຍ. ເບິ່ງບົດຮຽນຫຼາຍໆ ກ່າຍໃຫ້ໄດ້ ກ່າຍໃຫ້ໄດ້ ໃຫ້ໝູ່ບອກ ອາຈານຍາມ ນີ້ແຫຼະທີ່ຢາກຈະບອກ. ກະຢາກໃຫ້ລົດໆແດ່ເນາະ ແບບຫຼິ້ນໆຈັ່ງຊີ້ນະ ກະຫຼິ້ນໜ້ອຍລົງແດ່ ມາຕັ້ງໃຈຮຽນແດ່. ຫຼິ້ນໂທລະສັບ ຫຼິ້ນໂທລະສັບ ຫຼິ້ນໂທລະສັບນີ້. ເຮົາທີ່ເສັງໄຟນອນຢູ່ຫັ້ນນະ ຢ່າຊິວ ຄວນເບິ່ງບົດຮຽນແດ່ກະດີ ໜ້ອຍໜຶ່ງກະໄດ້ໄປ ໜ້ອຍໜຶ່ງກະໄດ້ ເພາະວ່າເພື່ອເສັງຢ່າງໜ້ອຍ ເຮົາກ່າຍບໍ່ໄດ້ກະຢ່າ ພໍມີຄຸ້ນໆແດ່ຫັ້ນນະ. ແລ້ວອີກຢ່າງໜຶ່ງກະຄື ຄວນພັກຜ່ອນແຕ່ເວັນ ຕື່ນແຕ່ເຊົ້າເບິ່ງບົດຮຽນດີກວ່າ. ສຸດທ້າຍນີ້ ຂໍວາບໄດ້ບໍ່? ມີໄອຈີ ຫຼືເຟສບຸກບໍ່? ເຟສບຸກບໍ່ມີ ບໍ່ໄດ້ຫຼິ້ນ ໄອ ຈີບໍ່ໄດ້ຫຼິ້ນເລີຍ ບໍ່ໄດ້ຫຼິ້ນຫຍັງຈັກຢ່າງ. ຄັນຢາກແບບເຈີອີ່ຫຍັງກະລົມກັນໜ້າຕໍ່ໜ້າ ໂຕຕໍ່ໂຕດີກວ່າ. ຢາກເຈີລະມານີ້ໂລດ. ເຟສບຸກເນາະ ບິນລີດາລາເນາະ ບິນລີດາລາ BINRYDARA. ມີເພຈສ່ວນໂຕຫຍັງບໍ່? ອໍ ກະຝາກບໍ່? ເພຈຟີນັດຟັນນີ ຕອນນີ້ກະຍອດຕິດຕາມກະປະມານ 400 500 ແລ້ວເນາະ. ຂໍວາບໄດ້ບໍ່? ວາບເຟສບຸກ ຫຼືໄອຈີ ເພື່ອວ່າຄົນເບິ່ງຊິໄດ້ຕິດຕາມ. F E Fairy ເທບທິດາ E fairytale.56 fairytale.56. ຂໍວາບໄດ້ບໍ່? ວາບເປັນ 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 ເປັນໄອຈີ ຫຼືເຟສບຸກ? ເຟສບຸກກະມິໂນ ສຸນທະວົງ ພິມເລີຍ ໂຕ M ໃຫຍ່ MINO ສ່ວນໄອຈີກະ ຫຍັງວະ ມິໂນຄືກັນ. ສຸດທ້າຍເນາະ ກໍຢາກຝາກເຖິງນັກສຶກສາທີ່ກຳລັງຊິເສັງໄຟນອນເນາະ ກໍໃຊ້ໂທລະສັບໃຫ້ມີປະໂຫຍດ ແລ້ວກໍມີສະຕິແດ່ ເພາະວ່າຊ່ວງນີ້ກໍເສັງແລ້ວ. ຝາກຕິດຕາມເພຈຂອງພວກເຮົາ ກໍຊື່ວ່າສະມາດສະເປັກ ແລ້ວກໍມີຢູທູບຊື່ວ່າສະມາດສະເປັກທີວີເນາະ. ຄລິບໜ້າຢາກໃຫ້ພວກເຮົານີ້ເຮັດຫຍັງ ສາມາດຄອມເມັນຢູ່ຄລິບວິດີໂອນີ້ເລີຍ ແລ້ວກໍຝາກໄປກົດໄລ ກົດແຊເພຈ ກົດຊີເຟີດແດ່ເດີ. Yeah.